ວັນທີ 28 ເມສາ 2025 ນີ້, ພະແນກສືບສວນສອບສວນ ປກສ ແຂວງຫົວພັນ ແລະ ພາກສ່ວນທີ່ກ່ຽວຂ້ອງ ໄດ້ນຳເອົາຄະດີທ້າວ ສົມສັກ ອາຍຸ 30 ປີ ປະຊາຊົນບ້ານສະເຫຼີຍ ເມືອງຊຳເໜືອ ແຂວງຫົວພັນ ທີ່ຄາດຕະກຳທ້າວ ລ້ຽງ ອາຍຸ 35 ປີ ປະຊາຊົນບ້ານສະເຫຼີຍ ເມືອງຊຳເໜືອ ແຂວງຫົວພັນ ເຊິ່ງເປັນອ້າຍຄີງຂອງຜູ້ກ່ຽວ ມາທົດສະກຳຈຳລອງເຫດການ ເພື່ອປະກອບຄຳຮັບສາລະພາບ. ໃນວັນທີ 18 ມີນາ 2025 ຜ່ານມາ, ເຈົ້າໜ້າທີ່ ປກສ ເມືອງຊຳເໜືອ ໄດ້ຮັບລາຍງານຈາກອຳນາດການປົກຄອງບ້ານສະເຫຼີຍ ເມືອງຊຳເໜືອ ວ່າມີຄົນເສຍຊີວິດຢູ່ບ້ານສະເຫຼີຍ. ພາຍຫຼັງໄດ້ຮັບແຈ້ງແລ້ວ, ເຈົ້າໜ້າທີ່ຈຶ່ງໄດ້ລົງເກັບກຳຂໍ້ມູນເຫັນວ່າມີມູນຄວາມຈິງ, ຜູ້ເສຍຊີວິດເປັນເພດຊາຍ. ຜ່ານການສັນລະສູດຊາກສົບ ມີບາດແຜຢູ່ຫົວ. ຈາກນັ້ນເຈົ້າໜ້າທີ່ຈຶ່ງໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ລົງເກັບກຳຂໍ້ມູນຫຼັກຖານເພີ່ມ. ຢູ່ໃນສະຖານທີ່ເກີດເຫດ, ຜູ້ຮູ້ເຫັນເຫດການ ແລະ ຂັດຈ້ອນເປົ້າໝາຍ ຈຶ່ງໄດ້ກັກຕົວທ້າວ ສົມສັກ ອາຍຸ 30 ປີ ປະຊາຊົນບ້ານສະເຫຼີຍ ເມືອງຊຳເໜືອ ມາດຳເນີນການສືບສວນ. ຜ່ານການສືບສວນ, ຜູ້ກ່ຽວໄດ້ສາລະພາບວ່າ ຜູ້ກ່ຽວກັບທ້າວ ລ້ຽງ ຜູ້ເປັນອ້າຍ ໄດ້ຜິດຖຽງກັນຍ້ອນຍາດບ່ອນເຮືອນ ແລ້ວໄດ້ບອກເມຍຂອງທ້າວ ລ້ຽງ ເກັບເຄື່ອງອອກຈາກເຮືອນ. ຜູ້ກ່ຽວກັບທ້າວ ລ້ຽງ ໄດ້ຜິດຖຽງກັນ ໂດຍທ້າວ ລ້ຽງ ໄດ້ເວົ້າວ່າ ເຮືອນມຶງຫວາ? ທ້າວ ສົມສັກ ຈຶ່ງໄດ້ຕອບວ່າ ເອີ ເຮືອນກູນີ້ລະ. ແລ້ວທ້າວ ລ້ຽງ ໄດ້ລຸກຂຶ້ນໄປເຕະສັນຫຼັງຂອງທ້າວ ສົມສັກ ຈຳນວນສອງບາດ. ຈາກນັ້ນທ້າວ ສົມສັກ ໄດ້ຈັບເອົາດົ້ນຟືນຍາວປະມານ 59 ຊັງຕີແມັດ ຕີໃສ່ຫົວທ້າວ ລ້ຽງ ຈຳນວນຫົກບາດ ເຮັດໃຫ້ໝົດສະຕິ, ແລ້ວພີ່ນ້ອງໄດ້ນຳສົ່ງໂຮງໝໍ ແລະ ເສຍຊີວິດໃນເວລາຕໍ່ມາ. ຈາກນັ້ນເຈົ້າໜ້າທີ່ຈຶ່ງໄດ້ກັກຕົວທ້າວ ສົມສັກ ມາດຳເນີນຄະດີຕາມຂັ້ນຕອນຂອງກົດໝາຍ. ສາເຫດ ແລະ ແຮງຈູງໃຈແມ່ນ ເຄີຍຜິດຖຽງກັນມາຫຼາຍຄັ້ງ ຍ້ອນຍາດເຮືອນຢູ່ໃນປັດຈຸບັນ. ຢາເສບຕິດເປັນພິດໄພ